ນີ້ພວກເຮົາກຳລັງຂຶ້ນໄປທີ່ຖ້ຳນາຍຮ້ອຍເນາະ. ເມື່ອຍຫຼາຍ. ມັນຂຶ້ນເປັນຜາ ສຸດເມື່ອຍເລີຍ ແຕ່ວ່າໄກແທ້ມັນໄປໄວລະ. ເມື່ອຍອີ່ຫຼີ. ຂໍແນະນຳເດີ ສຳລັບຜູ້ໃດທີ່ຂຶ້ນນະ ກຽມຄວາມພ້ອມມາແດ່. ມັນບໍ່ໄດ້ງ່າຍເດີ. ໄຕ່ຂຶ້ນຂີ້ຫີນນະ ມັນມີຂັ້ນໄດເດ້. ທຳຍາກອີ່ຫຼີເລີຍ. ອັນນີ້ເມື່ອຍລະ ສຸດໂຫດ. ນາຍຮ້ອຍມາແລ້ວ. ໂອ້ຍ ເມື່ອຍອີ່ຫຼີ. ແນະນຳກໍໄດ້ໃສ່ໂສ້ງຂາເຄິ່ງມານະ ໄດ້ໃສ່ໂສ້ງຂາຍາວ. ທາງຂຶ້ນເປັນຕາຢ້ານອີ່ຫຼີເນາະ. ໂອ້ ກູວ່າຜູ້ຍິງຂຶ້ນບໍ່ໄດ້ ຜູ້ຍິງຂຶ້ນບໍ່ໄດ້ນະນີ້. ຕອນນີ້ເຮົາກໍມາຮອດທີ່ໜ້າຖ້ຳແລ້ວເນາະ. ດຽວຖ່າຍຮູບ ປິ່ນກ້ອງຫຼັງກ່ອນ. ອັນນີ້ມັນໄກແທ້ເນາະ ທາງເຮົາໄປ. ຖ່າຍໄດ້ໄໝ? ຖ່າຍແດ່ ຖ່າຍກູແດ່ ຖ່າຍກູແດ່ ຖ່າຍກູແດ່. ມາໄວເດີ. ກົດປຸ່ມສີຂາວເດີ. ຍັງຍິ້ມໄດ້ຢູ່ ຍັງຍິ້ມໄດ້ຢູ່. ຍັງຢ້ານນັ້ນບໍ່? ບໍ່ໃຫ້ນີ້ບໍ່ຢ້ານອີກ. ລຸງຈັບໄໝ? ລຸງຈັບໄໝວະ? ເອົ້າ ຂ້າຍັງຢ້ານອີກຫຍັງ? ນາຍຮ້ອຍ ນາຍຮ້ອຍຢູ່ໃສ? ອັນນີ້ບັນຍາກາດຄົນທັງລູກກຳລັງຂຶ້ນມາແລ້ວ ແຕ່ພວກເຮົາຂຶ້ນມາແລ້ວ ປ້າ ໂຄດສຽວເລີຍ. ຫົນທາງມັນຈະເປັນໄຕ່ຜາມາເລີຍ ສຸດໆ ຂາສັ່ນເລີຍຕອນນີ້. ຢ້ານໂທລະສັບຕົກ ກໍພໍຢ້ານໂທລະສັບຕົກ ອັນຕະລາຍເດີ. ເອົາ ຖ່າຍຮູບໃຫ້ອັນນັ້ນກ່ອນເນາະ. ອັນນີ້ແນມເບິ່ງຟ້າ ບໍ່ມີກັນທາ. ໂອ້ ເປັນຕາຢ້ານຫຼາຍ. ອັນນີ້ຂຶ້ນມາແລ້ວເມື່ອຍ ນັ່ງພັກກ່ອນ ບໍ່ໄດ້. ດຽວຊິຖ່າຍບັນຍາກາດຄົນທີ່ວ່າຍ່າງຂຶ້ນມາໃຫ້ເບິ່ງເນາະ. ເປັນຈັ່ງໃດ? ເປັນຈັ່ງໃດ? ເຮົາຊິເຂົ້າໄປຖ້ຳກ່ອນ ເຂົ້າໄປຖ້ຳເລີຍເນາະ. ຕອນນີ້ຂໍອະນຸຍາດເນາະ. ໂອ້ ບໍ່ອີ່ຫຼີ ບໍ່ປານໃດເນາະ ແບບມັນມືດ. ດຽວເຮົາຊິປ່ຽນເປັນກ້ອງຫຼັງເນາະ ເພື່ອໃຫ້ເບິ່ງບັນຍາກາດຂ້າງໃນວ່າຈັ່ງໃດ. ມາແລ້ວ ເຂົ້າມາທີ່ຖ້ຳແລ້ວຕອນນີ້ ແຕ່ວ່າມັນນັ້ນແບບສວຍງາມເນາະ ຫີນນ້ອຍ ຫີນນ້ອຍ ຖືວ່າຄຸ້ມເນາະ ທີ່ວ່າເຮົາເຂົ້າມາ. ແຕ່ວ່າມັນຈະບໍ່ມີໄຟ ບໍ່ມີຫຍັງເລີຍ ມັນຈະເປັນມືດໆເລີຍ. ແຕ່ວ່າສຳລັບຜູ້ໃດທີ່ເຂົ້າມາກໍລະວັງ ຫຼົງລະວັງກັນເນາະ ເພາະວ່າມັນບໍ່ມີແບບ ມັນຍັງບໍ່ອັນນັ້ນປານໃດ ກໍເລີຍບໍ່ຄ່ອຍມີຄົນອີ່ຫຍັງຂຶ້ນມາເນາະ. ຍັງບໍ່ຄ່ອຍໄດ້ບຸກເບີກປານໃດ. ຮະ? ເຈົ້າຊິຄົ້ນພົບອີກບໍ່ໄດ້ງ່າຍໆ. ຖືວ່າອະລັງການງານສ້າງຫຼາຍ ງາມຂະໜາດ. ຖ່າຍຮູບໃຫ້ດູຊິ ຖ່າຍດູ ຖ່າຍຮູບໃຫ້ດູ. ໂທລະສັບມຶງ ຖ່າຍໂທລະສັບນີ້. ເຫຼື້ອມເລີຍ ເຫຼື້ອມເໜືອຈັງຫວະນີ້. ຍັງໃກ້ຂຶ້ນໄໝ? ບໍ່ໄດ້ ບໍ່ໄດ້. ໄດ້ ແຕ່ວ່າງາມ. ງາມອີ່ຫຼີ ແຕ່ວ່າເມື່ອຍຫຼາຍອີ່ຫຼີ ແບບໂຄດເມື່ອຍເລີຍ. ສັງເກດເບິ່ງເຫື່ອໄດ້ເລີຍ ຕອນນີ້ແບບ ອັນນີ້ກໍຂຶ້ນມາອີກແລ້ວຄົນໜຶ່ງໃກ້ເຮືອນ ແຕ່ວ່າເຮົາຍັງຊິເຂົ້າໄປຕໍ່. ມາ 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 ໜຶ່ງ ສອງ ສາມ ໄປເນາະ. ຕອນນີ້ເຮົາກຳລັງຊິເດີນທາງໄປຕໍ່ ແຕ່ວ່າບັນຍາກາດໃນແບບສຸດໆ ມັນມີແບບທາງແຍກ ທາງແຍກອອກຢູ່ນັ້ນ ທາງແຍກອອກຕໍ່ ແຕ່ວ່າມີທາງໄປຫຼາຍອີ່ຫຼີ. ມາໄດ້ມາແລ້ວ ເຮົາຈະເຂົ້າໄປໃຫ້ສຸດເລີຍເນາະ. ສຳລັບມື້ນີ້ ສຳລັບຜູ້ໃດທີ່ວ່າຍັງບໍ່ມີໂອກາດມາ ຈະຖ່າຍວິດີໂອໄປຝາກ. ໂອ້ ເປັນຫ້ອງໂຖງເລີຍເນາະ ຕົວນີ້ ໜ້າຈະເກົ່າແກ່ເຕີບ. ງາມອີ່ຫຼີເນາະ ຄັນມີດອກໄຟນີ້ ປ້າ ຢາກໃຫ້ທຸກຄົນເຫັນເລີຍວ່າຄວາມງາມຂອງຖ້ຳ. ແຕ່ວ່າເຮົາໄດ້ໃຊ້ແຟລດຂຶ້ນມາ ມັນກໍບໍ່ຄ່ອຍຈະເຫັນປານໃດເນາະ. ດຽວຕັດມາເລີຍ ດຽວເຮົາຈະພາເຂົ້າໄປອີກ ແຕ່ວ່າເຮົາຊິຕ້ອງໄປທາງໜ້າກ່ອນ. ມື່ນເດີທຸກຄົນເດີ. ກໍເພາະວ່າໄກແອບຂອງເຮົານຳພາເຮົາໄປໃກ້ເຮືອນຊວນກັນເນາະ. ເຈີນ້ຳເນາະ ນ້ຳຍ້ອຍ ນ້ຳຍ້ອຍເນາະ ເຮົາກໍຊິລ້າງກັນເນາະ. ໃສ່ດີ ໃສ່ດີ ວ່າເຂົາຈະເຕີບມາປະມານ 1 ກິໂລໄດ້. ໃກ້ແທ້. ສຸດຍອດເລີຍ. ໃຫ້ໃສ່ເກີບທີ່ວ່າເປັນຕຸ່ມ ຫຼືວ່າເກີບທີ່ວ່າມັນສຸດເນາະ. ໂອ້ ແຈງ ແຈງແລ້ວເນາະ. ໂອ້ໂຫ ແຊບ ແຊບອີ່ຫຼີ ໄປທາງກວ້າງ. ເວລາຍາມຝົນເນາະ. ຕັນ ວ້າວ ຕັນ ມີປູຍ້ອຍ. ອ້າວ ສົມກັບທີ່ເຮົາມາ ໃຊ້ເວລາມາ ເສຍສະຫຼະຕ່າງໆເນາະ. ເຮົາໄດ້ມາ ມາເລີຍ. ສວຍງາມອີ່ຫຼີ ແຕ່ເລີຍ ແຕ່ວ່າມັນເປັນຖ້ຳທີ່ວ່າມືດຫຼາຍ ແລ້ວຕອນນີ້ເຮົາເຂົ້າມາ ຮຽກວ່າທີ່ສຸດແລ້ວເນາະ. ຫີນງາມອີ່ຫຼີເນາະ ແບບເຫຼື້ອມເລີຍເວລາເຮົາແຍງໄຟໃສ່. ແມ່ນ ຫີນອ່ອນ ເຂົ້າໄປຕໍ່ເລີຍເນາະ. ອັນນີ້ແບບຫີນງອກຫີນຍ້ອຍ ງາມຫຼາຍຕົວນີ້ ງາມຂະໜາດ. ກຳລັງຈະຂຶ້ນໄປຕໍ່. ໂອ້ ມືດເນາະ ມືດເນາະ. ສຳລັບຫີນຕົວນີ້ລະວັງ ເພາະວ່າມັນມີອັນ ໄດ້ຢູ່. ໂອ້ ປີນເອີຍ ມືດເນາະ. ໂອ້ ມັນເປັນນ້ຳ ມັນເປັນຂີ້ຕົມເລີຍ ມັນຍັງເປັນຂີ້ຕົມເລີຍ ເພາະວ່າມັນຈະມີນ້ຳຍ້ອຍລົງ. ທາງນັ້ນມີຫຍັງບໍ່? ໂອ້ ມືດ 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 ມືດ. ມັນເປັນ ໂອ້ ມີນ້ຳຢູ່ນີ້. ວ້າວ ໂອ້ ເປັນນ້ຳທີ່ ໂອ້ ສຸດຍອດເລີຍສຳລັບຜົມຕົວນີ້. ຖ້າມີດອກໄຟນີ້ ຄວາມງາມຂອງມັນນີ້ ນ້ຳເລີຍເນາະ. ຖືວ່າສຸດຍອດເລີຍເນາະ. ບໍ່ເຫັນພາບເນາະ ບໍ່ລົງເລີຍ. ຂຶ້ນຍາກ ຂຶ້ນໄດ້ຢູ່ ແຕ່ວ່າຕ້ອງມາດຶງກ່ອນ. ສວຍງາມເນາະ ເຮົາກຳລັງຈະລົງຈາກບ່ອນທີ່ວ່າມີນ້ຳເນາະ ແຕ່ວ່າສວຍງາມອີ່ຫຼີ. ເຊັກແຍງໄຟດູ ມັນຕ້ອງໃຊ້ຄວາມລະມັດລະວັງຢ່າງສູງເນາະ ເພາະວ່າເປັນຂີ້ຕົມເລີຍ. ລະວັງເນາະ ມືດຂຶ້ນ ອາດຈະບໍ່ມີອຸປະກອນກ້ອງອີ່ຫຍັງເນາະ ເຮົາໃຊ້ໂທລະສັບຖ່າຍ ມັນອາດຈະບໍ່ງາມປານໃດ ແຕ່ວ່າເຮົາຢາກໃຫ້ທຸກຄົນໄດ້ເບິ່ງເຖິງຄວາມງາມຂອງຖ້ຳຕົວນີ້. ຊິລອງເຂົ້າໄປຕໍ່ ອຸນຫະພູມປະມານ 13 14 ອົງສາເນາະ. ໂອ້ຍ ຍັງບໍ່ຮ້ອນ ເປັນຫີນງອກຫີນຍ້ອຍຄືເກົ່າ. ເປັນໄງ ສຸດຍອດບໍ່? ສຸດຍອດເລີຍ. ໃຜມັກທີ່ແນວແອດເວັນເຈີ ເຂົ້າມາໄດ້ເລີຍ. ຢູ່ນີ້ບຸກໆເລີຍ ແບບມ່ວນ ສວຍງາມສຸດໆ. ມີນ້ຳຢູ່ລຸ່ມເນາະ ມືດເນາະ ແຫ້ງເນາະ ນ້ຳແຫ້ງ. ບໍ່ແມ່ນຕົວຂອງມຶງກິນຫວາ ມີນ້ຳ ບໍ່ເຮັດ ບໍ່ເຮັດ ບໍ່ແກ້ລີ້ນ. ນີ້ຫວາ ສຸດ ສຸດ ສວຍງາມ. ໂອ້ ບໍ່ໄດ້ນະ. ໂອ້ ມີຄົນເຂົ້າມາຮອດແລ້ວບໍ່? ມີກະຕຸກນ້ຳຢູ່ ຄົນເຂົ້າມາຮອດ. ໜ້າຈະສຸດລະ ມັນທຳດີສຸດຍອດອີ່ຫຼີ. ເຂົ້າໄປແລ້ວເນາະ. ມັນມີຄົນເຂົ້າມາສຸດນຳ ເຮົາກໍເຂົ້າມາສຸດຄືກັນເນາະ. ລວມກັນສຸດບ່ອນນີ້ ມັນຈະມີກະຕຸກນ້ຳດື່ມຫົວເສືອຕຸກໜຶ່ງວາງໄວ້ ມັນຈະເປັນທີ່ສິ້ນສຸດ. ອອກມາຮອດແລ້ວ ນອກຖ້ຳ. ຫຶ? ເຈ້ຍ ໃຫ້ເບິ່ງດູ. ອ້າວ ໃສ່ ຕ່ວ່າເມື່ອຍລະແບບເບິດຄວາມສຽວເລີຍ ແບບຊິວໆເລີຍ ເມື່ອຍອີ່ຫຼີ. ກຳລັງຍ່າງຕາມ ສຽວ ເຮົາກໍເລີຍຈັບໂທລະສັບໄວ້ແນ່ນໆ. ສຽວອີ່ຫຼີ. ເຮົາຊິຖ່າຍທາງລົງໃຫ້ເບິ່ງ. ບໍ່ໝັ້ນໃຈເຫຼັກນີ້ນະ ຫົວແຕກຍ້ອນ ໄກ້ເຮົາຫົວແຕກຍ້ອນເນາະ ໄກ້ຂອງເຮົາຈົນຫົວແຕກເນາະ. ບັນຍາກາດລົງມາຕອນລົງກັບຕອນຂຶ້ນຕ່າງກັນອີ່ຫຼີ. ຕອນຂຶ້ນຍັງຈະສຽວ ຕອນລົງຖືວ່າຊິວຂະໜາດ. 13 ອົງສາ 15 ເນາະ ມັນກຳລັງລົງ ກຳລັງລົງ. ໂອ້ ຫົນທາງຖືວ່າຍອດ ຜູ້ຍິງຂຶ້ນຍາກ. ຫ້າມໃຈຂອດເດີ ຄັນວ່າຖ້ຳນະ. ດຽວໄປແຟັດເພື່ອ ເຫື່ອເຕັມໜ້າຈໍໂທລະສັບເລີຍ. ໂອ້ ມື່ນຫຼາຍ. ວັນນີ້ເຮົາຊິໄປລອຍນ້ຳ ວັນນີ້ເຮົາຊິໄປລອຍນ້ຳເນາະ ອີ່ຫຼີ. ແຕ່ວ່າໄກແທ້ ເຮົາລົງໄປໄວຂະໜາດ ເພາະວ່າໄດ້ເລືອດມາ. ເຊັກ ຢາຕິດບາດຢູ່ຖົງກະເປົາມີຢູ່ເລີຍ. ໂອ້ ຈັ່ງໃດຕິງ? ວ້າ ທາງມາກໍຊິລອດລະ ທາງກັບຍັງ ໃຫ້ມີໂອກາດລະ ມາໃຫ້ໄດ້ເດີ. ມ່ວນອີ່ຫຼີ ແຕ່ວ່າພາດ ຂ້ອຍບໍ່ໄດ້ເອົາອັນໄມ້ເຊລຟີມາ ກໍເລີຍບໍ່ໄດ້ເຫັນມຸມກວ້າງ. ໄປທາງລົງ ໄປທາງເຫັນໜ້າ ດຽວທາງລົງເນາະ ທາງລົງຕໍ່. ໂອ້ ໂອ້ ມື່ນ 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 ມື່ນ. ເບິ່ງຂີ້ດິນຕິດເກີບຕິດສົ້ງເນາະ ຂີ້ຕົມ ເປັນໄງ ອາບນ້ຳລ້າງໂຕບາດນີ້. ບໍ່ແປກໃຈເນາະ ທີ່ວ່າເຂົາຍັງບໍ່ໄດ້ມາເກັບເງິນຄ່າເຂົ້າຖ້ຳອີ່ຫຍັງນະ. ບັນຫາທີ່ເປີດໃໝ່ມັນຍັງບໍ່ຄ່ອຍ ຍັງບໍ່ໄດ້ພັດທະນາຫຼາຍປານໃດ. ໄປແຈກແບບໂຄ ສຽວດາກຈິງໆ. ໂອ້ ມື່ນ ມື່ນ. ໂອ້ ມີຕົ້ນກ້ວຍ. ໂອ້ ຈັບຕົ້ນກ້ວຍຫານີ້ ເກືອບເນາະ ຂາປັ້ນເລີຍ ຂາປັ້ນເລີຍ. ມາທາງນັ້ນ ຈັ່ງໃດ ສຽວບໍ່? ທາງແຄບອີ່ຫຼີ. ໄງຄູບາ ໄງ? ກຳລັງລົງ ມາທາງລຸ່ມລະ ມາທາງຂຶ້ນ ສຸດຍອດ. ຂາປັ້ນລະຕອນນີ້ ມີແຕ່ຖ້າຂາມາໜ້ອຍໜຶ່ງ ເຮົາກໍຈະໄປລອຍນ້ຳ. ໂອ້ ໃກ້ຊິລອຍນ້ຳໄດ້ບໍ່? ຫົວແຕກ ຜົມກູດ. ເລືອດມັນໄຫຼໜ້ອຍໜຶ່ງ. ໄມ່ອອກນະ ຫົວແຕກຫວາ? ໂນຫວາ? ເອົາມັນອອກລະ. ມາອີ່ຫຼີ ມາອີ່ຫຼີ ມາອີ່ຫຼີ. ຂຶ້ນຖ້ຳໄປ ເຮົາຊິໄປລອຍນ້ຳ. ໂອ້ ມີຄົນຈີນໄງ ນາທີຫວາ? ເຮົາຈະມານັ່ງພັກຜ່ອນຢູ່ທີ່ສາລາພັກໃຈ. ໄປຖ່າຍຮູບກ່ອນວະ. ໂອ້ ເມື່ອຍຂາປັ້ນ. ອັນນີ້ຫວາ? ເອົາບໍ່ຢາຕິດບາດ. ເບິດເລີຍສະພາບ. ອັນນີ້ເຮົາຊິໄປທີ່ບ່ອນນັ້ນເນາະ ບ່ອນທີ່ວ່າເຂົາເຈົ້າມັກໄປຖ່າຍຮູບຊົມວິວ. ບັນຍາກາດຂ້າງນອກງາມເລີຍ. ະເດີນທາງກັບເນາະ ຈາກການຫຼິ້ນນ້ຳ ແລະ ເຄື່ອງອີ່ຫຍັງເປັນທີ່ຮຽບຮ້ອຍ ກຳລັງຈະເດີນທາງກັບບ້ານ ໄປທຳນາ ກູ້ເງິນມາຊື້ມໍເຕີໄຊ. ອັນນີ້ໄກເຮືອນ ໄກແທ້ ແຕ່ງໜ້ອຍໜຶ່ງ ກຳລັງຈະໄປຂຶ້ນລົດ. ເອົາ ມື້ໜ້າແບບຫາເງິນກັບຄຳພູຄຳ ກູຮູ້ແລ້ວ ກູຮູ້ວິທີເໝົາແລ້ວ ຂະໜາດຈ້າງລົດຂຶ້ນມາກະເທົ່າໃດ 50 ພັນ ຈ້າງກຳ 50 ລ້ານໜຶ່ງພໍດີກະ ໄປ ຂຶ້ນຫຼັງຄາລົດຖ່າຍຮູບ. ມາເດີ ມາເດີ ຈະຂຶ້ນລົດແລ້ວ ແຕ່ວ່າເຮົານັ່ງຢູ່ເນາະ ໝຸ່ນຢູ່ຊີ້ແຫຼະ ຈຳແນ່ນອນ. ດຽວໄປເບິ່ງຕອນເຮົາຂີ່ລົດເນາະ ແຕ່ວ່ານີ້ຂີ້ຝຸ່ນເອືອບລະ. ຢູ່ໃສ? ບໍ່ແມ່ນ ອັນນັ້ນບໍ່ແມ່ນຕິ ບໍ່ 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 ເອືອບຝຸ່ນເລີຍຈັງຫວະນີ້. ກຳລັງກັບ ກຳລັງກັບ ກຳລັງກັບໜ້ອຍ. ອໍ ໄປຂ້າງໜ້າ ຝຸ່ນເຄືອບເລີຍ. ຄືຖືກຄືດີດອກ ລອດແລ້ວມື້ນີ້ ບໍ່ ຢືນກັນຕອນນັ້ນກໍຢືນ ສຽວເລີຍວ່ະ. ຄັນສົມມຸດຖິ້ມກໍຈະໄວ ຄັນຖິ້ມກໍຈະໄວ. ສອບຖາມຂໍ້ມູນໄວ້ແລ້ວ ດຽວເຮົາມາແນ່ນອນຮອບສອງ. ອໍ ເຖິງເວລາຮອດ ປິດທ້າຍດ້ວຍຄລິບການກະໂດດນ້ຳຂອງພວກເຮົາ. ຂອບໃຈທຸກທ່ານທີ່ຕິດຕາມຮັບຊົມມາຈົນຈົບ ແລະ ຫວັງວ່າທຸກທ່ານຈະຖືກໃຈວິດີໂອນີ້. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມຊ່ອງຂອງພວກເຮົາດ້ວຍ. ຂໍຂອບໃຈ. ຄລິບຕໍ່ໄປຊິໄປໃສ ຖ້າຕິດຕາມເບິ່ງ.